ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນອບນ້ອມແດ່ພະທຳຄຳສັ່ງສອນ ທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມແດ່ພະອະລິຍະສົງສາວົກ ຜູ້ປະຕິບັດດີ, ປະຕິບັດຕົງ, ປະຕິບັດຊອບ, ປະຕິບັດເພື່ອຄວາມພົ້ນທຸກ. ຂໍເຄົາລົບແດ່ຄຸນມານດາ, ຄຸນບິດາ, ຄຸນຄູບາອາຈານທ່ານຜູ້ຮູ້ທັງຫຼາຍ. ຈະເລີນພອນ, ຈະເລີນສິນ, ຈະເລີນທຳ ໃຫ້ທັງຍາດໂຍມຜູ້ໄດ້ເຂົ້າມາຮັບຊົມ ຮັບຟັງໃນວັນນີ້ເນາະ. ໂອກາດຕໍ່ໄປ ກະເຊີນທ່ານທັງຫຼາຍຟັງ ລົດສະທຳ ຄຳສັ່ງສອນ ທີ່ຈະໄດ້ມາຍົກສະແດງ ເພື່ອເປັນແນວທາງໃນການນຳໃຊ້ຊີວິດ ໃນການປະພຶດປະຕິບັດຕົນ. ສາທຸ. ໃນມື້ນີ້ເນາະ ທາງອາດຕະມາຊິໄດ້ມາກ່າວເຖິງໝວດທີ່ວ່າດ້ວຍອຸບາສົກເນາະ ອຸປະສັກເນາະ ແລ້ວກະວ່າດ້ວຍກາມະໂພຄີສູດ ທີ່ພະສູດໂຕນີ້ເວົ້າເລື່ອງຂອງກາມ ກາມໂພຄີເນາະ ວ່າດ້ວຍກາມໂພຄີຂອງບຸກຄົນ. ໃນກາມໂພຄີຂອງບຸກຄົນນີ້ເປັນແນວໃດ ຊິໄດ້ຟັງນຳກັນຕໍ່ໄປເນາະ. ດັ່ງທີ່ເພິ່ນຕັດໄວ້ວ່າ ໃນສະໄໝໜຶ່ງ ພະຜູ້ມີພະພາກເຈົ້າປະທັບຢູ່ໃນພະເຊຕະວັນເນາະ ອາຮາມຂອງທ່ານອານາຖະບິນດິກະຄະຫະບໍດີ ເຂດນະຄອນສາວັດຖີ. ເມື່ອນັ້ນເນາະ ອານາຖະບິນດິກະເສດຖີເນາະ ໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງບ່ອນຢູ່ເນາະ ແລະ ໄດ້ຖວາຍອະພິວາດແລ້ວນັ່ງຢູ່ທີ່ບ່ອນສົມຄວນ. ພະຜູ້ມີພະພາກເຈົ້າຈຶ່ງໄດ້ຕັດກັບອານາຖະບິນດິກະເສດຖີວ່າດັ່ງນີ້ວ່າ ຄະຫະບໍດີເນາະ ກາມໂພຄີບຸກຄົນ 10 ຈຳພວກມີປາກົດຢູ່ໃນໂລກ. ກາມໂພຄີບຸກຄົນ 10 ຈຳພວກ ຄືອັນໃດແດ່? ຄືເນາະ ໜຶ່ງເນາະ ກາມໂພຄີບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດ. ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ ແລະ ບໍ່ແຈກຈ່າຍ ບໍ່ທຳບຸນ. ອັນນີ້ອັນທີໜຶ່ງ. ອັນທີສອງ ເອີ້ນວ່າ ກາມໂພຄີບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດ. ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແຕ່ບໍ່ແຈກຈ່າຍທຳບຸນເນາະ. ນີ້ຄືຂໍ້ທີສອງ. ຂໍ້ທີສາມ ເພິ່ນວ່າ ກາມໂພຄີບຸກຄົນບາງຄົນໃນໂລກນີ້ ສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດເນາະ ແລ້ວກະເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນເນາະ. ຂໍ້ທີສາມ. ຂໍ້ທີສີ່ວ່າ ກາມໂພຄີບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍຊອບທຳ ແລະ ບໍ່ຊອບທຳ ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່ ໂພຄະຊັບ ທັງໂດຍຊອບທຳ ແລະ ບໍ່ຊອບທຳ ວຽກງານທີ່ຜິດແດ່ ບໍ່ຜິດແດ່ ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ ແລະ ບໍ່ແຈກຈ່າຍ ບໍ່ທຳບຸນເນາະ. ນີ້ຄືບຸກຄົນປະເພດທີສີ່. ບຸກຄົນປະເພດທີຫ້າ ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍຊອບທຳ ແລະ ບໍ່ຊອບທຳ, ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່. ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແຕ່ບໍ່ແຈກຈ່າຍ ບໍ່ທຳບຸນເນາະ. ນີ້ຄືຂໍ້ທີຫ້າ. ຂໍ້ທີຫົກ ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບ ທັງໂດຍຊອບທຳ ແລະ ບໍ່ຊອບທຳ, ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່. ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ. ນີ້ຂໍ້ທີຫົກ. ຂໍ້ທີເຈັດ ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ. ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ ແລະ ບໍ່ແຈກຈ່າຍທຳບຸນ. ນີ້ຄືຂໍ້ທີເຈັດ. ຂໍ້ທີແປດ ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາຊັບ ໂພຄະຊັບໂດຍຊອບທຳ ດ້ວຍວຽກງານທີ່ຜິດ. ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແຕ່ບໍ່ແຈກຈ່າຍທຳບຸນ. ຂໍ້ທີເກົ້າ ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍຊອບທຳ ດ້ວຍວຽກງານທີ່ຜິດ. ສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ. ແຕ່ວ່າເປັນຜູ້ເມົາມົວໝົກໝຸ່ນ ຈົດຈ່ອບໍ່ເຫັນໂທດ, ບໍ່ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະຊັບເຫຼົ່ານັ້ນ. ນີ້ຄືຂໍ້ທີເກົ້າ. ຂໍ້ທີ 10 ເອີ້ນວ່າກາມໂພຄີ. ບຸກຄົນບາງຄົນຢູ່ໃນໂລກນີ້ ສະແຫວງຫາໂພຄະຊັບໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ. ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນເນາະ, ທັງທີ່ເປັນຜູ້ບໍ່ມົວເມົາ, ບໍ່ໝົກໝຸ່ນ, ບໍ່ຈົດຈ່ອ, ເຫັນໂທດ ແລະ ມີປັນຍາ ເປັນເຄື່ອງສະຫຼັດອອກໃຊ້ສອຍໂພຄະເຫຼົ່ານັ້ນ. ອັນນີ້ຄືຂໍ້ທີ 10 ເນາະ. ໃນບັນດາກາມໂພຄີ 10 ຈຳພວກນັ້ນເນາະ, ກາມໂພຄີບຸກຄົນທີ່ສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດເນາະ, ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ, ບໍ່ແຈກຈ່າຍທຳບຸນນີ້ເນາະ, ຄວນຕິຕຽນເນາະ ດ້ວຍສາມສະຖານຄື ອັນໜຶ່ງຄືຄວນຕິຕຽນໂດຍສະຖານທີໜຶ່ງນີ້ວ່າ ສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດເນາະ. ຄວາມຕິຕຽນສະຖານທີສອງນີ້ວ່າ ບໍ່ບຳລຸງຕົນໃຫ້ເປັນສຸກ, ຄວນຕິຕຽນສະຖານທີສາມວ່າ ບໍ່ແຈກຈ່າຍ, ບໍ່ເຮັດບຸນ. ຄະຫະບໍດີກາມໂພຄີບຸກຄົນເຫຼົ່ານີ້ຄວນຕິຕຽນໂດຍສາມສະຖານນີ້. ກາມໂພຄີບຸກຄົນສະແຫວງຫາໂພຄະໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ, ແຕ່ບໍ່ແຈກຈ່າຍທຳບຸນນີ້ ຄວນຕິຕຽນໂດຍສອງສະຖານ, ຄວນສັນລະເສີນໂດຍສະຖານດຽວ ຄື ຄວນຕິຕຽນສະຖານທີໜຶ່ງ ຄືວ່າສະແຫວງຫາໂພຄະຊັບໂດຍບໍ່ຊອບທຳ ດ້ວຍວຽກງານທີ່ຜິດ ແລ້ວກະຄວນສັນລະເສີນ ແລ້ວກະຄວນຕິຕຽນໂດຍສະຖານທີສອງ ແລະ ສະແຫວງຫາໂພຄະເນາະ ຄວນສັນລະເສີນເນາະ ສະຖານດຽວນີ້ວ່າບຳລຸງຕົນໃຫ້ເປັນສຸກ. ຄວນຕິຕຽນສະຖານທີສອງນີ້ ວ່າບໍ່ແຈກຈ່າຍທຳບຸນເນາະ. ຄະຫະບໍດີ ກາມໂພຄີ ບຸກຄົນນີ້ຄວນຕິຕຽນໂດຍສອງສະຖານ, ແຕ່ຄວນສັນລະເສີນໂດຍສະຖານດຽວນີ້. ກາມໂພຄີ ບຸກຄົນທີ່ສະແຫວງຫາໂພຄະຊັບໂດຍບໍ່ຊອບທຳ, ດ້ວຍວຽກງານທີ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ, ຄວນຕິຕຽນໂດຍສະຖານດຽວ. ຄວນສັນລະເສີນໂດຍສອງສະຖານຄື ຄວນຕິຕຽນໂດຍສະຖານດຽວນີ້ວ່າ ສະແຫວງຫາໂພຄະໂດຍບໍ່ຖືກ ຫຼື ບໍ່ຊອບທຳ ດ້ວຍວຽກງານທີ່ຜິດ. ຄວນສັນລະເສີນໂດຍສະຖານທີໜຶ່ງນີ້ວ່າ ບຳລຸງຕົນໃຫ້ເປັນສຸກ. ຄວນສັນລະເສີນໂດຍສະຖານທີສອງວ່າ ແຈກຈ່າຍທຳບຸນເນາະ. ຄະຫະບໍດີ ກາມໂພຄີ ບຸກຄົນນີ້ຕິຕຽນໂດຍສະຖານດຽວເນາະ. ຄວນສັນລະເສີນສອງສະຖານນີ້. ກາມໂພຄີ ບຸກຄົນທີ່ສະແຫວງຫາໂພຄະຊັບ ທັງໂດຍຊອບທຳ ແລະ ບໍ່ຊອບທຳ ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່ ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ, ບໍ່ແຈກຈ່າຍ, ບໍ່ທຳບຸນ, ຄວນສັນລະເສີນໂດຍສະຖານດຽວ, ຄວນຕິຕຽນສາມສະຖານ ຄື ຄວນສັນລະເສີນໂດຍສະຖານດຽວນີ້ວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ. ຄວນຕິຕຽນສະຖານທີໜຶ່ງ ສະແຫວງຫາໂພຄະໂດຍບໍ່ຊອບທຳ ວຽກງານທີ່ຜິດ. ຄວນຕິຕຽນໂດຍສະຖານທີສອງນີ້ວ່າ ບໍ່ບຳລຸງຕົນໃຫ້ເປັນສຸກ. ຄວນຕິຕຽນໂດຍສະຖານທີສາມນີ້ວ່າ ບໍ່ແຈກຈ່າຍ, ບໍ່ທຳບຸນ. ຄະຫະບໍດີ ກາມໂພຄີ ບຸກຄົນນີ້ຄວນສັນລະເສີນສະຖານດຽວນີ້, ຄວນຕິຕຽນສາມສະຖານນີ້. ກາມໂພຄີ ບຸກຄົນທີ່ສະແຫວງຫາໂພຄະຊັບທັງຫຼາຍໂດຍຊອບທຳ ແລະ ບໍ່ຊອບທຳ ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່ ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແຕ່ບໍ່ແຈກຈ່າຍ, ບໍ່ທຳບຸນ, ຄວນສັນລະເສີນໂດຍສອງສະຖານ. ຄວນຕິຕຽນສອງສະຖານ ຄື ຄວນສັນລະເສີນໂດຍສະຖານດຽວນີ້ວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກທີ່ບໍ່ຜິດ. ຄວນຕິຕຽນໂດຍສະຖານທີໜຶ່ງວ່າ ສະແຫວງຫາໂພຄະໂດຍບໍ່ຊອບທຳ ດ້ວຍວຽກທີ່ຜິດ. ຄວນສັນລະເສີນສະຖານທີສອງວ່າ ບຳລຸງຕົນໃຫ້ເປັນສຸກ. ຄວນຕິຕຽນສະຖານທີສອງວ່າ ບໍ່ແຈກຈ່າຍ, ບໍ່ທຳບຸນ. ຄະຫະບໍດີ ກາມໂພຄີ ຄວນສັນລະເສີນໂດຍສອງສະຖານນີ້, ຄວນຕິຕຽນສອງສະຖານນີ້. ກາມໂພຄີ ບຸກຄົນທີ່ສະແຫວງຫາໂພຄະຊັບທັງໂດຍຊອບທຳ ແລະ ບໍ່ຊອບທຳ ດ້ວຍວຽກງານທີ່ຜິດແດ່ ບໍ່ຜິດແດ່ ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນນີ້ ຄວນສັນລະເສີນໂດຍສາມສະຖານ. ຄວນຕິຕຽນໂດຍສະຖານດຽວ ຄື ຄວນສັນລະເສີນໂດຍສະຖານດຽວໜຶ່ງນີ້ວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ. ຄວນຕິຕຽນໂດຍສະຖານດຽວນີ້ວ່າ ສະແຫວງຫາໂພຄະໂດຍບໍ່ຊອບທຳ ດ້ວຍອາການວຽກງານທີ່ຜິດ. ຄວນສັນລະເສີນໂດຍສະຖານທີສອງນີ້ວ່າ ບຳລຸງຕົນໃຫ້ເປັນສຸກ. ຄວນສັນລະເສີນສະຖານທີສາມນີ້ວ່າ ແຈກຈ່າຍທຳບຸນ. ຄະຫະບໍດີ ກາມໂພຄີ ບຸກຄົນຜູ້ບໍລິໂພກກາມະຄຸນນີ້ ຄວນສັນລະເສີນ ແລະ ໂດຍສາມສະຖານນີ້. ຄວນຕິຕຽນໂດຍສະຖານດຽວນີ້. ກາມໂພຄີ ບຸກຄົນທີ່ສະແຫວງຫາໂພຄະສົມບັດໂດຍຊອບທຳ ແລະ ບໍ່ຊອບ ແລະ ວຽກງານທີ່ບໍ່ຜິດ ເມື່ອສະແຫວງຫາໄດ້ແລ້ວ ບໍ່ບຳລຸງຕົນໃຫ້ເປັນສຸກ ແລະ ບໍ່ແຈກຈ່າຍ, ບໍ່ທຳບຸນ, ຄວນສັນລະເສີນໂດຍສະຖານດຽວ. ຄວນຕິຕຽນສອງສະຖານ ຄື ຄວນສັນລະເສີນໂດຍສະຖານດຽວນີ້ວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍງານທີ່ບໍ່ຜິດ. ຕິຕຽນສະຖານໜຶ່ງ ນີ້ວ່າບໍ່ບຳລຸງຕົນໃຫ້ເປັນສຸກ, ຕິຕຽນສະຖານສອງ ນີ້ວ່າບໍ່ແຈກຈ່າຍ, ບໍ່ທຳບຸນ. ຫະບໍດີ, ກາມໂພຄີບຸກຄົນນີ້ຄວນສັນລະເສີນສະຖານດຽວນີ້ແລ ຄວນຕິຕຽນແລະສອງສະຖານນີ້. ກາມໂພຄີບຸກຄົນທີ່ລະສະແຫວງຫາໂພຄະຊັບໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ, ແຕ່ບໍ່ແຈກຈ່າຍ, ບໍ່ທຳບຸນ, ຄວນສັນລະເສີນໂດຍສອງສະຖານ, ຄວນຕິຕຽນໂດຍສະຖານດຽວ ຄື ຄວນສັນລະເສີນສະຖານໜຶ່ງວ່າ ສະແຫວງຫາໂພຄະໂດຍຊອບທຳ ວຽກງານທີ່ບໍ່ຜິດ, ຄວນສັນລະເສີນສະຖານທີສອງນີ້ວ່າ ບຳລຸງຕົນໃຫ້ເປັນສຸກ, ຄວນຕິຕຽນໂດຍສະຖານດຽວນີ້ວ່າ ບໍ່ແຈກຈ່າຍ, ບໍ່ທຳບຸນ. ກາມໂພຄີບຸກຄົນນີ້ຄວນສັນລະເສີນໂດຍສອງສະຖານ, ຄວນຕິຕຽນໂດຍສະຖານດຽວ. ກາມໂພຄີບຸກຄົນທີ່ສະແຫວງຫາໂພຄະໂດຍຊອບທຳ ວຽກງານທີ່ບໍ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ, ທັງເປັນຜູ້ມົວເມົາ ໝົກໝຸ່ນ ຈົດຈ່ອ ບໍ່ເຫັນໂທດ, ບໍ່ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະເຫຼົ່ານັ້ນ, ຄວນສັນລະເສີນສາມສະຖານ, ຄວນຕິຕຽນສະຖານດຽວຄື ຄວນສັນລະເສີນສະຖານທີໜຶ່ງ ຄືວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ, ຄວນສັນລະເສີນສະຖານທີສອງນີ້ວ່າ ບຳລຸງຕົນໃຫ້ເປັນສຸກ, ຄວນສັນລະເສີນສະຖານທີສາມນີ້ວ່າ ແຈກຈ່າຍທຳບຸນ, ຄວນຕິຕຽນສະຖານດຽວນີ້ວ່າ ເປັນຜູ້ມົວເມົາ ໝົກໝຸ່ນ ຈົດຈ່ອ ບໍ່ເຫັນໂທດ, ບໍ່ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະເຫຼົ່ານັ້ນ. ຫະບໍດີ, ກາມໂພຄີບຸກຄົນນີ້ຄວນສັນລະເສີນສາມສະຖານນີ້, ຄວນຕິຕຽນສະຖານດຽວນີ້. ກາມໂພຄີບຸກຄົນທີ່ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ, ເປັນຜູ້ບໍ່ມົວເມົາ, ບໍ່ໝົກໝຸ່ນ, ບໍ່ຈົດຈ່ອ, ເຫັນໂທດ, ມີປັນຍາ, ເຫັນເຄື່ອງສະຫຼັດອອກ ໃຊ້ສອຍໂພຄະເຫຼົ່ານີ້, ຄວນສັນລະເສີນສີ່ສະຖານ ຄື ຄວນສັນລະເສີນໂດຍສະຖານທີໜຶ່ງວ່າ ສະແຫວງຫາໂພຄະໂດຍຊອບທຳ ດ້ວຍວຽກງານທີ່ບໍ່ຜິດ. ສັນລະເສີນສະຖານທີສອງ ຮຽກວ່າບຳລຸງຕົນໃຫ້ເປັນສຸກ. ຄວນສັນລະເສີນສະຖານທີສາມນີ້ວ່າ ແຈກຈ່າຍທຳບຸນ. ຄວນສັນລະເສີນສະຖານທີສີ່ວ່າ ບໍ່ມົວເມົາ, ບໍ່ໝົກໝຸ່ນ, ບໍ່ຈົດຈ່ອ, ບໍ່ເຫັນໂທດ, ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະຊັບເຫຼົ່ານັ້ນ. ຫະບໍດີ, ກາມໂພຄີບຸກຄົນນີ້ຄວນສັນລະເສີນສີ່ສະຖານ. ຫະບໍດີ, ກາມໂພຄີ 10 ຈຳພວກນີ້ແລ ມີປາກົດຢູ່ໃນໂລກ. ບັນດາກາມໂພຄີ 10 ຈຳພວກນີ້, ກາມໂພຄີບຸກຄົນທີ່ສະແຫວງຫາໂພຄະໂດຍຊອບທຳ ວຽກງານທີ່ບໍ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ, ທັງທີ່ເປັນຜູ້ບໍ່ມົວເມົາ, ບໍ່ໝົກໝຸ່ນ, ບໍ່ຈົດຈ່ອ, ເຫັນໂທດ, ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະຊັບເຫຼົ່ານັ້ນ, ເປັນຜູ້ເລີດປະເສີດ, ເປັນຫົວໜ້າສູງສົ່ງລ້ຳເລີດ, ປຽບດັ່ງຄືນົມສົດທີ່ເກີດຈາກແມ່ງົວ, ນົມສົ້ມເກີດຈາກນົມສົດ, ເນີຍຂຸ່ນເກີດຈາກນົມສົ້ມ, ເນີຍໃສເກີດຈາກເນີຍໃສງົວ, ເນີຍໃສເກີດຈາກເນີຍໃສ, ຊາວໂລກຮຽກວ່າເລີດກວ່ານົມສົດ ເປັນຕົ້ນ. ເຫຼົ່ານັ້ນສັນໃດ, ບັນດາກາມໂພຄີບຸກຄົນ 10 ຈຳພວກນີ້, ກາມໂພຄີບຸກຄົນທີ່ສະແຫວງຫາໂພຄະໂດຍຊອບທຳ ບັນດາດ້ວຍວຽກງານທີ່ບໍ່ຜິດ, ບໍ່ໝົກໝຸ່ນ, ບໍ່ມົວເມົາ, ບໍ່ຈົດຈ່ອ, ເຫັນໂທດ, ມີປັນຍາເປັນເຄື່ອງສະຫຼັດອອກ ໃຊ້ສອຍໂພຄະຊັບເຫຼົ່ານີ້, ເປັນຜູ້ເລີດປະເສີດ, ເປັນຫົວໜ້າສູງສົ່ງລ້ຳເລີດ ຄືກັນສັນນັ້ນ. ນີ້ຄືເວົ້າເລື່ອງກາມເນາະ, ກາມໂພຄີເນາະ, 10 ຈຳພວກ ທີ່ມີປາກົດຢູ່ໃນໂລກເນາະ. ອັນທີໜຶ່ງເນາະ ກາມໂພຄີບຸກຄົນເນາະ ເອີ້ນວ່າຜູ້ທີ່ສະແຫວງຫາໂພຄະຊັບໂດຍຖືກຕ້ອງເນາະ, ບໍ່ເຮັດຜິດເນາະ, ເມື່ອໄດ້ມາບຳລຸງຕົນເອງເນາະ ແຕ່ບໍ່ແຈກຈ່າຍທຳບຸນ. ອັນທີສອງແມ່ນບຸກຄົນບາງຄົນສະແຫວງຫາໂພຄະຊັບໂດຍບໍ່ຖືກຕ້ອງເນາະ, ໂດຍບໍ່ຖືກຕ້ອງຄືສະແຫວງຫາໃນທາງທີ່ຜິດ. ເມື່ອໄດ້ມາແລ້ວເນາະ ບຳລຸງຕົນໃຫ້ມີຄວາມສຸກ, ລ້ຽງດູຕົນເອງ, ລ້ຽງບຸດ, ພັນລະຍາ, ສາມີ, ພໍ່ແມ່, ແຕ່ວ່າບໍ່ເຮັດບຸນເຮັດທານເນາະ. ອັນນີ້ບຸກຄົນປະເພດທີສອງທີ່ປາກົດຢູ່ໃນໂລກ. ອັນທີສາມ ກາມໂພຄີບຸກຄົນບາງຄົນສະແຫວງຫາໂພຄະຊັບໂດຍບໍ່ຖືກຕ້ອງເນາະ, ຜິດລະບຽບ, ຜິດວິໄນ, ຜິດສິນຜິດທຳເນາະ. ເມື່ອສະແຫວງໄດ້ມາແລ້ວເນາະ ບຳລຸງຕົນໃຫ້ເປັນສຸກ, ລ້ຽງດູຕົນ, ບຸດ, ພັນລະຍາ, ສາມີ, ພໍ່ແມ່ ແລະ ບໍ່ໄດ້ແຈກຈ່າຍເຮັດບຸນເຮັດທານ. ອັນນີ້ກໍໝາຍເຖິງບຸກຄົນທີ່ບຳລຸງຕົນເອງ ແຕ່ວ່າບໍ່ເຮັດບຸນເນາະ. ປະເພດທີສາມ ບຸກຄົນປະເພດທີສີ່ ຄືສະແຫວງຫາໂພຄະຊັບໂດຍຖືກຕ້ອງ ແລະ ບໍ່ຖືກຕ້ອງ ຄືຖືກແດ່ບໍ່ຖືກແດ່ເນາະ, ໂດຍວຽກງານຜິດແດ່ຖືກແດ່ເນາະ. ເມື່ອໄດ້ມາແລ້ວບຳລຸງຕົນ, ລ້ຽງດູຕົນເອງ ແຕ່ບໍ່ເຮັດບຸນເນາະ, ບໍ່ສ້າງບຸນສ້າງກຸສົນ. ອັນນີ້ກໍເປັນບຸກຄົນປະເພດທີສີ່ທີ່ມີປາກົດຢູ່ໃນໂລກເນາະ. ຂໍ້ທີຫ້າ ບຸກຄົນສະແຫວງຫາໂພຄະຊັບໂດຍຖືກຕ້ອງ ແລະ ບໍ່ຖືກຕ້ອງ, ໂດຍວຽກງານທີ່ຜິດ ແລະ ບໍ່ຜິດແດ່, ເມື່ອໄດ້ແລ້ວບຳລຸງຕົນໃຫ້ເປັນສຸກ ແຕ່ບໍ່ແຈກຈ່າຍທຳບຸນ. ອັນນີ້ຄືປະເພດທີຫ້າ. ບຸກຄົນປະເພດທີຫົກ ກໍຄືສະແຫວງຫາໂພຄະຊັບໂດຍຖືກຕ້ອງ ແລະ ບໍ່ຖືກຕ້ອງ, ໂດຍວຽກງານທີ່ຜິດ ແລະ ບໍ່ຜິດແດ່, ເມື່ອສະແຫວງໄດ້ແລ້ວບຳລຸງຕົນໃຫ້ເປັນສຸກ ແລະ ແຈກຈ່າຍທຳບຸນ. ອັນນີ້ກໍໝາຍຄວາມວ່າບຸກຄົນທີ່ສະແຫວງຫາໂພຄະຊັບໂດຍຖືກຕ້ອງ ແລະ ບໍ່ຖືກຕ້ອງ, ເມື່ອໄດ້ມາແລ້ວ ລ້ຽງດູຕົນເອງ, ຄອບຄົວ, ບິດາມານດາ, ບຸດ, ພັນລະຍາ, ສາມີ ແລະ ເຂົາຍັງແຈກຈ່າຍທຳບຸນໃຫ້ທານຢູ່ ຄົນປະເພດທີຫົກເນາະ. ຄົນປະເພດທີເຈັດ ເມື່ອສະແຫວງຫາໂພຄະຊັບໂດຍຖືກຕ້ອງ, ວຽກງານທີ່ບໍ່ຜິດ, ເມື່ອສະແຫວງຫາໄດ້ແລ້ວ ບຳລຸງຕົນໃຫ້ເປັນສຸກ ແລະ ບໍ່ແຈກຈ່າຍທຳບຸນເນາະ. ອັນນີ້ບຸກຄົນທີ່ສະແຫວງຫາໂພຄະຖືກຕ້ອງເນາະ, ບໍ່ຜິດລະບຽບ, ບໍ່ຜິດສິນທຳ, ເມື່ອໄດ້ມາແລ້ວລ້ຽງດູຕົນເອງເນາະ, ຄອບຄົວ, ສາມີ, ພັນລະຍາ, ບຸດ, ແຕ່ວ່າບໍ່ສ້າງບຸນສ້າງກຸສົນ. ອັນນີ້ຄືບຸກຄົນຂໍ້ທີແປດທີ່ປາກົດຢູ່ໃນໂລກ. ອັນນີ້ບຸກຄົນປະເພດທີເກົ້າເນາະ, ສະແຫວງຫາໂພຄະຊັບໂດຍຖືກຕ້ອງ ແລະ ບໍ່ຜິດ, ເມື່ອສະແຫວງໄດ້ມາແລ້ວ ລ້ຽງດູຕົນເອງເນາະ ແລະ ແຈກຈ່າຍທຳບຸນ, ແຕ່ເປັນຜູ້ມົວເມົາເນາະ, ຈົດຈ່ອບໍ່ເຫັນໂທດເນາະ, ບໍ່ມີປັນຍາເນາະ ໃຊ້ສອຍໂພຄະເຫຼົ່ານັ້ນ. ນີ້ຄືຂໍ້ທີແປດ. ບັດນີ້ຂໍ້ທີເກົ້າເນາະ, ບັດນີ້ຂໍ້ທີ 10 ກາມໂພຄີບຸກຄົນສະແຫວງຫາໂພຄະຊັບໂດຍຊອບທຳ, ດ້ວຍວຽກງານທີ່ບໍ່ຜິດ, ສະແຫວງຫາໄດ້ແລ້ວ ບຳລຸງຕົນເອງ ແລະ ທຳບຸນ, ທັງບໍ່ເປັນຜູ້ມົວເມົາໝົກໝຸ່ນ, ຈົດຈ່ອເຫັນໂທດ, ມີປັນຍາເປັນເຄື່ອງສະຫຼັດອອກ, ໃຊ້ສອຍໂພຄະເຫຼົ່ານັ້ນ. ນີ້ຄືບຸກຄົນທີ່ປະເພດທີ 10 ເນາະ ທີ່ປາກົດຢູ່ໃນໂລກ, ກໍຄືໄດ້ໂພຄະຊັບມາແລ້ວເນາະ, ລ້ຽງດູຕົນເອງເນາະ, ຄອບຄົວ, ບຸດ, ສາມີ, ພັນລະຍາ, ບິດາມານດາເນາະ ແລະ ກະເປັນຜູ້ມັກກິນມັກທານເນາະ ແລະ ກະເປັນຜູ້ບໍ່ມົວເມົາໃນຊັບສົມບັດ ບໍ່ໝົກໝຸ່ນເນາະ ບໍ່ຈົດຈ່ອເຫັນໂທດຂອງການໃຊ້ຂອງຊັບສົມບັດເຫຼົ່ານັ້ນ ແລະ ກໍມີປັນຍາເປັນເຄື່ອງສະຫຼະຄວາມຕະໜີ່ ຄວາມໜຽວແໜ້ນອອກຈາກ ຄວາມໜຽວແໜ້ນອອກຈາກຈິດໃຈໄດ້. ບຸກຄົນປະເພດນີ້ເອີ້ນວ່າເປັນບຸກຄົນທີ່ເລີດກວ່າເກົ້າຈຳພວກທີ່ກ່າວມານີ້ເນາະ. ອັນນີ້ຄືວ່າບຸກຄົນທີ່ປາກົດຢູ່ໃນໂລກມີຢູ່ 10 ຈຳພວກ. ກໍຂໍຝາກກົດໄລ ກົດຕິດຕາມ ກົດແຊ ເພື່ອເປັນທຳມະທານ. ຂໍອະນຸໂມທະນານຳຍາດໂຍມເນາະ ຜູ້ໃດມາຟັງ ເຂົ້າມາຟັງກໍຈົ່ງນຳເອົາໄປພິນິດພິຈາລະນາ ເພື່ອໃຫ້ເກີດປະໂຫຍດແກ່ຕົນເອງ ຕໍ່ຄອບຄົວ ຕໍ່ສັງຄົມ ປະເທດຊາດເນາະ ເພື່ອເປັນແນວທາງໃນການປະພຶດປະຕິບັດໃນສິນໃນທຳ.